ປຶ້ມ. ແລ້ວມີຫຍັງແດ່? ໄມ້ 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 ມີຫຍັງແດ່? ກີ້ ມີກີ້ ມີຫຍັງແດ່? ຫຼອດ ຫຼອດ. ແຕ່ຍັງມີຫຍັງແດ່? ຍັງ ທຽນເນາະ ທຽນ. ທຽນ ພວງ ພວງ ພວງ. ຍັງມີຫຍັງ? ເຂົ້າ ຍັງເຂົ້າດອກເນາະ ມີເຂົ້າດອກ ເຢີ ມີເຂົ້າດອກ. ໝົດບໍ່? ອາຈານວ່າຍັງໄດ໋ນີ້ ຍັງໄມ້ດາບເນາະ. ມີໄມ້ ເບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ຖ້ວຍ 13 ຖ້ວຍ ເບິດເນາະ. ເບິດການຕຳຫູກ ຖ້າເຮົາມີຄົບອັນນີ້ແລ້ວ ເຮົາຈະຕຳຫູກໄດ້ເນາະ. ພວກນ້ອງກໍເຄີຍເຫັນເນາະ ຕຳຊ່ອຍພໍ່ຊ່ອຍແມ່ ຊ່ອຍເອື້ອຍຊ່ອຍອ້າຍ ແລ້ວກໍພວກນ້ອງກໍເຄີຍປັ້ນໄໝຊ່ອຍແມ່ເນາະ. ກະພວກນ້ອງກໍຄົງຊິຈື່ເນາະ ເພາະວ່າໄດ້ເຫັນຊຸມື້ເດ້ ພໍ່ແມ່ຕຳເນາະ. ພວກນ້ອງຈື່ໄດ້ບໍ່ນີ້? ຈື່ໄດ້ແລ້ວຈະເຂົ້າກາບເຊີງເລີຍເນາະ ເຂົ້າຕົກ ເຂົ້າເຊີງການຕຳຫູກບ້ານເຮົາເລີຍເນາະ ເດີ. ຟັງອາຈານອ່ານກ່ອນເດີ. ເຮີ້ຍໝູ່ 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 ໄລ່ໄປເດີໝູ່ ຖ້າໃຜຢາກຮູ້ ຕຳຫູກທໍໄໝ ຈະບໍ່ເສຍໃຈ ວຽກງານສານຜ້າ ອັນນັ້ນເອີ້ນວ່າວຽກຫັດຖະກຳ ເປັນກິດຈະກຳທີ່ດີແທ້ໆ ເຊີນທ່ານມາແວ່ບ້ານສີໂຄດທອງ. ເອົາອ່ານບາດນີ້. ເຮີ້ຍໝູ່ ເຮີ້ຍໝູ່ ມາໄວເດີໝູ່ ຖ້າໃຜຢາກຮູ້ ຕຳຫູກທໍໄໝ ຈະບໍ່ເສຍໃຈ ວຽກງານສານຜ້າ ອັນນັ້ນເອີ້ນວ່າວຽກງານຫັດຖະກຳ ເປັນກິດຈະກຳທີ່ດີແທ້ໆ ເຊີນທ່ານມາແວ່ບ້ານສີໂຄດທອງ. ຈື່ບໍ່ນີ້? ຈື່ ຈື່ເນາະ. ພວກນ້ອງກໍຄົງຈະຈື່ແລ້ວ. ອັນເປັນຫຍັງອາຈານຈັ່ງຂຽນໂຕນີ້ມາໃຫ້ພວກນ້ອງເດີ? ອາຈານຊິເວົ້າຈັ່ງຊີ້ເດີ. ເລື່ອງຕຳຫູກທໍໄໝນີ້ ພໍ່ແມ່ ພໍ່ປູ່ຕາຍາຍເຮົາສອນມາຕັ້ງແຕ່ກີ້ແຕ່ດົນເນາະ ແຕ່ດົນແຕ່ນານລະ. ຍ້ອນຫຍັງອາຈານຈັ່ງຂຽນ? ອາຈານຍ້ອນວ່າຢາກໃຫ້ພວກນ້ອງຈື່ຈຳເລື່ອງການຕຳຫູກຕຳຝ້າຍໃຫ້ຢູ່ຄູ່ກັບຄົນລາວເຮົາຕະຫຼອດໄປເລີຍເນາະ. ເນາະ ບາດນີ້ອາຈານຊິມາລຳເນາະ. ໂອ້ ຊິລຳເປັນບໍ່ນີ້? ຊິມ່ວນບໍ່? ຊິສ້າງເຮັດບໍ່? ຊິພໍຫຼານນ້ອຍລຳບໍ່ເນາະ? ແຕ່ວ່າພໍບໍ່ພໍກໍຊິລຳໃຫ້ຟັງກ່ອນເນາະ ເດີ. ລຳການຕຳຫູກ. ເຊີນເດີ ເຊີນໃຫ້ທ່ານມາຢ້ຽມບ້ານສີອວຍພົນທອງ. ມັນຊິມີແນວຈອງ ເພິ່ນສາລືດັງກ້ອງ ມີສິ້ນໄໝແພເຫຼື້ອມຫຼາຍແນວອັນມີຄ່າ ວາສະໜາຂອງຂ້ອຍດີແທ້ ຈຶ່ງມາໄດ້ຕຳແພ ຄວາມສຸກມີມາກລົ້ນ ມາໂຮມຂ້ອຍແຕ່ຜູ້ດຽວ. ຂ້ອຍຂໍຈອງເອົາໄວ້ ສິ້ນໄໝມອນມັດມີ ງາມອີ່ຫຼີແທ້ເຈົ້າ ໂອ້ຍ ເຫັນແລ້ວເບີດບໍ່ເປັນ ໂອ້ຍນາ ໂອ້ຍນ້ອຍນາ. ແລ້ວເພງການຕຳຫູກ ຢູ່ບ້ານນ້ອ ນ້ອງຮ້ອງອີກບາດນີ້. ຢູ່ບ້ານເຮົາມີຫີນຫຼາຍ ທັງຫີນ ແລະ ຊາຍ ໃຜກໍຮູ້ດີ. ບ້ານຂອງເຮົາມີຄວາມສາມັກຄີ ບ້ານຂອງເຮົາມີຄວາມສາມັກຄີ. ໂອ້ ສາມັກຄີແທ້ເຂົ້າແຕ່ໃສ ຕຳຫູເທາະໄມ້ໄທບັງສວຍງາມ ເສື້ອຂອງໄທ ຈື່ເດີ ໃຫ້ພວກນ້ອງຮ້ອງເພງອັນນີ້ລະ ໃຫ້ນ້ອງຈື່ເດີ ໃຫ້ພວກນ້ອງຈື່ໃສ່ໃຈວ່າ ເລື່ອງການຕຳຫູກຕຳຝ້າຍບ້ານເຮົານີ້ ມີແຕ່ດົນໆມາເນາະ ແຕ່ປູ່ຍ່າຕາຍາຍເຮົາໄດ້ສອນ ໄດ້ສືບທອດກັນມາ ໃຫ້ພວກນ້ອງຈື່ຈຳວ່າເລື່ອງການຕຳຫູກຕຳຝ້າຍນີ້ແມ່ນອີກອັນໜຶ່ງທີ່ສຳຄັນເນາະ ຕໍ່ຄົນລາວເຮົາ ມັນຢູ່ຄູ່ຄຽງກັບຄົນລາວເຮົາໄປຕະຫຼອດໄປເລີຍເນາະ. ຂອບໃຈ. ອຸປະກອນອັນປັ້ນໄໝນີ້ຈະມີກົງຂວ້າງ ກົງຂວ້າງລະເຮົາຈະເອົາໄໝ ເພາະວ່າອັນເອົາໄໝໃສ່ ເຮົາຈະເອົາໄໝໃສ່ລະຈັ່ງຄ່ອຍປັ້ນໃສ່ຫຼອດໄໝ ປັ້ນໃສ່ຫຼອດນ້ອຍ. ເຂົາເຈົ້າຮ້ອງ ໄທຊຳເໜືອຮ້ອງວ່າຫຼອດບີ ຫຼອດນ້ອຍໆ ອັນນີ້ຮ້ອງວ່າຫຼອດບີເຈົ້າ. ລະປັ້ນໃສ່ອັນນີ້ລະເຮົາຈະໄປໃສ່ກະຊວຍ ໄປໃສ່ຊວຍລະເຮົາກະຕຳ. ການຕຳຫູກນີ້ ຕອນຂັ້ນຕອນເນາະ ຂັ້ນຕອນເຮົາຕ້ອງເອົາຫຼອດໃຫຍ່ໆເນາະ ປັ້ນໄໝໃສ່ແລ້ວເຮົາກໍຈັ່ງມາຄົນ ມາຄົນແລ້ວເຮົາກໍຈັ່ງມາຊືບ ມາຊືບໃສ່ກັບເຄືອໂຕນີ້ເນາະ ແລ້ວເຮົາກໍຈະຊືບແລ້ວເຮົາຈັ່ງມາຮ່າງຂຶ້ນເປັນເຄືອຫູກ ເປັນເຄືອຫູກແລ້ວເຮົາກໍຊິມີອຸປະກອນຢູ່ນຳມັນນີ້ກໍຕ້ອງມີ ອັນທີໜຶ່ງກໍຕ້ອງໃຫ້ມີກີ່ເນາະ ແມ່ກີ່ຈັ່ງຊີ້ແຫຼະ ແນວອັນຄືອັນຂ້າພະເຈົ້ານັ່ງຢູ່ນີ້ແຫຼະເນາະ ມີກີ່ ແລ້ວ